ສະບາຍດີພີ່ນ້ອງເນາະ, ເຊົ້ານີ້ເຮົາກໍໄປຍໍກະດຸງເນາະ ຢູ່ທາງໜອງຫັ້ນລະ. ຍົກເອົາ ຍົກເອົາ. ຫຼັງຈາກຍົກມາແລ້ວ ເຮົາກໍຊິມາຖອກປາລົງ ແລ້ວກໍມາຂົ້ວເນາະ, ຂົ້ວເຮັດຕຽມເຮັດປາສົ້ມ ແລ້ວກໍລ້າງດີໆ ແຊ່ເກືອປະມານ 3-4 ຊົ່ວໂມງໃນຕູ້ເຢັນ. ກໍຊິມາເລີ່ມເຮັດກັນເລີຍ. ເຄື່ອງປຸງກໍຊິເປັນປະມານນັ້ນເນາະ. ແລ້ວກໍຫຼັງຈາກທີ່ເຮົາລ້າງເກືອອອກແລ້ວ ກໍມາຊີມເບິ່ງວ່າມັນເຄັມ ຫຼືວ່າມັນບໍ່ພໍເກືອບໍ ເຮົາກໍຊີມເບິ່ງ ບໍ່ພໍກໍຕື່ມໃສ່ໜ້ອຍໜຶ່ງເນາະ. ເຄື່ອງປຸງເຮົາກໍມີຄົບຕາມທີ່ເຮົາຈະເອົາໃຫ້ເບິ່ງເນາະ. ຫຼັງຈາກນັ້ນແລ້ວ ເຮົາເອົາລົງໝົດທຸກຢ່າງ ເຮົາກໍຊາວ ຊາວໄປເລີຍ ຊາວຈົນເຂົ້າເນື້ອພຸ້ນແຫຼະ ຊາວໃຫ້ມັນເຂົ້າກັນ. ຫຼັງຈາກນັ້ນເຮົາກໍມາປີ້ໆໆ ເອົາໃຫ້ມັນກະທຽມໃສ່ໃນໂຕມັນເນາະ ເພື່ອບໍ່ໃຫ້ມັນມີກິ່ນ ເພື່ອໃຫ້ມັນສົ້ມ. ຫຼັງຈາກຊາວແລ້ວ ເຮົາກໍໃສ່ກ່ອງເລີຍ ໃສ່ກ່ອງໄວ້ປະມານ 2 ມື້ ເຮົາກໍເລີ່ມຊິໄດ້ກິນແລ້ວເນາະ ເພາະວ່າອາກາດມັນກໍຮ້ອນ. ລ້າງມັນຫັ້ນດີໆ ມັນຈຶ່ງເປັນເດີພີ່ນ້ອງ ສົ້ມ. ຫຼັງຈາກນັ້ນກໍລຽບຮ້ອຍເນາະ ຖ້າ 2 ມື້ກໍໄດ້ກິນ.